ຄລິບນີ້ ຢຸດຟັງນຳກັນສາກ່ອນ ຈະເກີດເປັນປະໂຫຍດແກ່ພົນລະເມືອງລາວ ໂດຍສະເພາະແມ່ນພົນລະເມືອງລາວທີ່ຈະຂໍວີຊາເຂົ້າມາສະຫະລັດອາເມລິກາ. ໃນຊ່ວງນີ້ ອີງຕາມ ສະຖານທູດອາເມລິກາປະຈຳລາວ ເພິ່ນອອກຖະແຫຼງການໃນເມື່ອວັນທີ 31 ເດືອນ 7 ປີ 2026 ກະຊວງການຕ່າງປະເທດຢຸດອອກວີຊາເຂົ້າເມືອງຖາວອນໃຫ້ແກ່ ສປປ ລ ທີ່ຈະເຂົ້າມາສະຫະລັດອາເມລິກາ ເນື່ອງຈາກວ່າ ສປປ ລາວ ເຮົານີ້ມີອັດຕາສູງ ທີ່ເຂົ້າມາສະຫະລັດອາເມລິກາແລ້ວຈະຂໍປະກັນ ສະຫວັດດີການທາງສັງຄົມ. ສະຫວັດດີການສັງຄົມນີ້ໝາຍຄວາມວ່າເຮົາໄດ້ໄປຂໍ Medicare ຫຼືວ່າຂໍເງິນວ່າງງານ ຂອງ ລັດຖະບານທີ່ເພິ່ນມີນະໂຍບາຍໃຫ້ວ່າຊັ້ນສາ. ອັນນີ້ເພິ່ນຄິດວ່າເປັນການສິ້ນເປືອງລັດຖະບານຊື່ໆ ເພິ່ນກໍເລີຍງົດອອກວີຊາໃຫ້ແກ່ຄົນລາວຢ່າງຖາວອນ. ວົງເລັບວ່າ ຖາວອນນີ້ບໍ່ໝາຍຄວາມວ່າໃນອະນາຄົດປີໃດເພິ່ນຈະເປີດຂຶ້ນ ກໍຍັງບໍ່ທັນໄດ້ຮູ້ ເປັນການຄາດເດົາຄະເນເອົາຊື່ໆ. ເພາະສະນັ້ນແລ້ວ ຜູ້ໃດທີ່ຈະເດີນທາງມາສະຫະລັດອາເມລິກາໃນຊ່ວງນີ້ ໃຫ້ຢຸດສາກ່ອນເນາະ. ຟັງຄລິບນີ້ແລ້ວກົດໄລ ຝາກແຊ.